ສະບາຍດີ, ສຳລັບວິດີໂອນີ້ແມ່ນແອດມິນຈະມາແນະນຳວິທີການເຮັດຮູບຕິດບັດຈາກໂທລະສັບມືຖືໂດຍນຳໃຊ້ສອງແອັບນີ້. ນີ້ເປັນພາບຕົວຢ່າງທີ່ແອດມິນໄດ້ຕົບແຕ່ງຮຽບຮ້ອຍແລ້ວເນາະ, ເປັນພາບຂະໜາດ 3x4 ແລະກະມີຄວາມລະອຽດສູງເນາະ. ກ່ອນອື່ນແມ່ນເຮົາໄປເປີດຕົວແອັບຂຶ້ນມາເລີຍ. ແອັບນີ້ແມ່ນຂ້າພະເຈົ້າຈະໃຊ້ແອັບຕົວ Ibis Paint ເນາະ, ຖ້າໃຜບໍ່ມີແມ່ນໃຫ້ໄປດາວໂຫຼດໃນຕົວ Play Store ຫຼືວ່າ App Store ເນາະ. ຫຼັງຈາກດາວໂຫຼດແລ້ວແມ່ນໃຫ້ກົດເຂົ້າໄປທີ່ແອັບເລີຍ. ກົດເຂົ້າແອັບແລ້ວມັນຈະມີແກລເລີຣີເນາະ, ກົດເຂົ້າໄປທີ່ແກລເລີຣີນີ້, ກົດເຂົ້າໄປ, ກົດເຂົ້າມາເນາະ, ໃຫ້ມາເລືອກບວກຢູ່ລຸ່ມສຸດມືເນາະ, ຢູ່ຂ້າງຊ້າຍມືເນາະ, ແຕ່ວ່າຢູ່ລຸ່ມສຸດເນາະ ເປັນເຄື່ອງໝາຍບວກເນາະ, ແລ້ວໃຫ້ມາເຂົ້າຮູບພາບເນາະ, ເລືອກເອົາເປັນຂະໜາດ 3x4 ເນາະ ຢູ່ນີ້. ເມື່ອເລືອກແລ້ວເນາະ ໃຫ້ນຳເອົາຮູບເສື້ອເຂົ້າມາເນາະ, ກົດເຂົ້າທີ່ເລເຢີເນາະ ທີ່ຂຶ້ນເປັນເລກ 1 ນີ້, ກົດເຂົ້າໄປ ແລ້ວໃຫ້ກົດເຂົ້າກາກ້ອງ, ກົດເຂົ້າໄປ ແລ້ວໃຫ້ໄປເອົາຮູບເສື້ອເຂົ້າມາ, ຮູບເສື້ອ ແອດມິນຈະນຳໃຊ້ຮູບນີ້. ຫຼັງຈາກເອົາເສື້ອເຂົ້າມາແລ້ວກະປັບເສື້ອໃຫ້ພໍດີກັບຂະໜາດເນາະ, ປັບເສື້ອໃຫ້ພໍດີກັບຂະໜາດ. ກະຊິປະມານນີ້ ແລ້ວກົດຕິກ. ຫຼັງຈາກໄດ້ແລ້ວເນາະ ໃຫ້ກົດຍົກເລີກເນາະ, ມັນຈະແຈ້ງເຕືອນຂຶ້ນມາແບບນີ້ ໃຫ້ກົດຍົກເລີກ ແລ້ວໃຫ້ນຳເອົາຮູບຄົນເຂົ້າມາເນາະ, ກົດເຂົ້າທີ່ກາເນາະ ກາກ້ອງນີ້ ຫຼືວ່າໄອຄອນກ້ອງນີ້ ແລ້ວໃຫ້ມາເລືອກຮູບເນາະ, ເອົານຳຮູບພາບທີ່ບໍ່ມີພືດດັງ ແລ້ວໃຫ້ປັບຮູບໃຫ້ພໍດີກັບເສື້ອ ໃຫ້ພໍດີກັບເສື້ອ ເອົາປະມານນີ້ກ່ອນເນາະ, ແລ້ວໃຫ້ກົດຕິກເນາະ, ແລ້ວໃຫ້ກົດຍົກເລີກ ແລ້ວໃຫ້ເລື່ອນເສື້ອຂຶ້ນໄປເທິງຢູ່ຂີດສາມຂີດນີ້ ເລື່ອນຂຶ້ນໄປເທິງແບບນີ້. ແລ້ວມາສັງເກດເບິ່ງຮູບຄົນເຮົາເນາະ ຢູ່ໃນຈໍນ້ອຍໆນີ້ເນາະ, ໃຫ້ສັງເກດເບິ່ງວ່າຈະບໍ່ພໍດີກັບເສື້ອເນາະ, ໃຫ້ເຮົາກົດທີ່ເລເຢີຮູບຄົນ ແລ້ວກົດເຂົ້າເຄື່ອງໝາຍນີ້ເນາະ, ແລ້ວມາປັບຮູບຄົນໃຫ້ພໍດີກັບເສື້ອ, ປັບຮູບຄົນໃຫ້ພໍດີກັບເສື້ອ. ຖ້າຍັງນ້ອຍຢູ່ກໍເພີ່ມຂຶ້ນໄປ. ເອົາປະມານນີ້. ຫຼັງຈາກນັ້ນແລ້ວກໍໃຫ້ກົດຕິກ. ຫຼັງຈາກເຮົາໄດ້ແລ້ວເນາະ ເຮົາສັງເກດເບິ່ງວ່າພໍດີແລ້ວເນາະ, ແລ້ວເຮົາຈະມາລົບຮູບເສື້ອນີ້ອອກເນາະ, ໃຫ້ກົດເຂົ້າທີ່ເລເຢີ ເລືອກເປັນເລເຢີຮູບຄົນເນາະ, ເລເຢີຮູບຄົນນີ້ ໃຫ້ມັນຂຶ້ນສີຂຽວຂຶ້ນມາ, ແລ້ວໃຫ້ມາເລືອກເຄື່ອງມືເນາະ, ເອົາເປັນຢາງລົບ ແລ້ວເພີ່ມຂະໜາດຂອງຢາງລົບຂຶ້ນເນາະ, ແລ້ວກະມາໃຊ້ຮູບແບບ ເຮົາຈະເອົາຮູບແບບຟຸງບໍ່ ຫຼືວ່າຈະເອົາຮູບແບບນີ້ເນາະ, ແບບບໍ່ມີຟຸງເນາະ. ເພີ່ມຫົວບັດ ຫຼືວ່າຂະໜາດຂອງຢາງລົບຂຶ້ນເນາະ, ແລ້ວກໍລົບອອກເນາະ, ແລ້ວກໍຊູມເຂົ້າໄປ ແລ້ວກໍລົດຢາງລົບລົງ ແລ້ວກໍຊູມເຂົ້າໄປອີກເນາະ. ປັບຂະໜາດຢາງລົບລົງເນາະ, ເອົາປະມານນີ້ເນາະ, ລົບອອກໄປ ລົບສ່ວນທີ່ບໍ່ໄດ້ໃຊ້ອອກເນາະ. ສັງເກດເບິ່ງວ່າຫົວບັດເຮົາມັນຈະເປັນລັກສະນະແບບນີ້, ເຮົາມາເລືອກຮູບແບບນີ້ເນາະ. ຄ່ອນຂ້າງຈະໃຫຍ່ເກີນໄປເນາະ, ເຮົາ ຮົາກໍລົດທົ່ວບັດເຮົາລົງ ລົບອອກໄປ ລົບອອກໄປ ລົບອອກໄປ. ອອກມາເບິ່ງ ແລ້ວກໍມາລົບຂ້າງນີ້ອີກ ເພີ່ມຢ່າງລົບຂຶ້ນ ແລ້ວກໍຊູມເຂົ້າໄປ ຊູມເຂົ້າໄປ ລົບອອກເນາະ. ຕົວນີ້ຈະໃຊ້ເວລາແດ່ໜ້ອຍໜຶ່ງເນາະ ກໍພະຍາຍາມລົບອອກໄປ ຕົວນີ້ກໍລົບອອກໄປ. ກໍຊິປະມານນີ້ເນາະ ມາສັງເກດເບິ່ງ ສັງເກດເບິ່ງຢູ່ນີ້ ແລ້ວຍັງ ເຮົາມາສັງເກດເບິ່ງ ເຮົາຍັງເຫັນວ່າເສື້ອຢູ່ຂໍ້ນີ້ເນາະ ມັນຍັງປາກົດຂຶ້ນມາຢູ່ ແລ້ວເຮົາມາເລືອກເລເຢີເສື້ອ ແລ້ວກົດເຂົ້າເຄື່ອງໝາຍນີ້ ແລ້ວເຂົ້າມາເລືອກຮູບແບບທີສາມ ຮູບແບບການໄລ່ເງົາເນາະ ແລ້ວກະປັບແກນ X ຂຶ້ນມາສຸດເລີຍເນາະ ແລ້ວກະເພີ່ມແກນ Y ຂຶ້ນເນາະ ແລ້ວມາຫຍັບເອົາເສັ້ນຄໍເສື້ອນີ້ເຂົ້າເນາະ ເສັ້ນຄໍເສື້ອນີ້ເຂົ້າ ມາເຂົ້າແບບນີ້ ສັງເກດເບິ່ງ ສັງເກດເບິ່ງ ໜ້າຈະໄດ້ແລ້ວເນາະ ແຕ່ເສື້ອມັນຈະໂຜ່ຂຶ້ນມາອີກເນາະ ບໍ່ເປັນຫຍັງ ກົດຕິກ ແລ້ວກະເຂົ້າຮູບຄົນ ແລ້ວກະໃຊ້ຢາງລົບ ລົບອອກເນາະ ເສື້ອທີ່ມັນຂຶ້ນມານີ້ ໃຊ້ຢາງລົບ ລົບອອກ ເຫັນບໍ່ເນາະ. ຂ້າພະເຈົ້າຄິດວ່າໜ້າຈະໄດ້ແລ້ວເນາະ ໃນການໃສ່ເສື້ອເນາະ ແລ້ວເຮົາຈະມາເພີ່ມຊົງຜົມໃຫ້ກັບແບບ ເຂົ້າທີ່ເລເຢີ ແລ້ວກະເລື່ອງຕິກເລເຢີທຳອິດເນາະ ແລ້ວກະນຳເຂົ້າທີ່ໄອຄອນກ້ອງເນາະ ແລ້ວກະໄປຫາຊົງຜົມ ຊົງຜົມຂອງເຮົາ ຊົງຜົມສາຍ ເລື່ອນລົງມາ ຂ້າພະເຈົ້າຈະໃສ່ຮູບແບບຊົງຜົມຕົວນີ້ເນາະ ແລ້ວກະຫຍໍ້ລົງໃຫ້ພໍດີກັບຫົວແບບຂອງເຮົາ ສັງເກດເບິ່ງຢູ່ນີ້ເນາະ ສັງເກດເບິ່ງຢູ່ນີ້ ສັງເກດຢູ່ນີ້ ຄິດວ່າພໍດີແລ້ວກໍກົດຕິກເນາະ ແລ້ວເຮົາມາສັງເກດເບິ່ງວ່າ ຊົງຜົມຂອງເຮົານີ້ເນາະ ເຄົ້ານີ້ມັນຈະກາຍລົງມາ ແລະ ເຮົາມາເລືອກຊົງຜົມອີກເທື່ອໜຶ່ງ ເລເຢີຊົງຜົມ ແລະ ໃຊ້ຄຳສັ່ງນີ້ເນາະ ໃຊ້ຮູບແບບທີສອງເນາະ ແລ້ວກໍຈັບຊົງຜົມນີ້ຂຶ້ນໄປ ໃຫ້ຢູ່ປະມານນີ້ ແລ້ວກໍໃຫ້ຢູ່ປະມານນີ້ເນາະ ສັງເກດເບິ່ງເນາະ ແລ້ວມາເບິ່ງຢູ່ນີ້ອີກ ມັນສູງເກີນໄປບໍ່ ຊົງຜົມ ເອົາປະມານນີ້ເນາະ ໃຫ້ກາຍຊົງຜົມເກົ່າໜ້ອຍໜຶ່ງ ໃຫ້ກາຍຊົງຜົມເກົ່າໜ້ອຍໜຶ່ງເນາະ ກໍຊິປະມານນີ້ ກົດຕິກ ແລ້ວມາສັງເກດເບິ່ງວ່າຢູ່ໃນໜ້າຜາກຈະມີຊົງຜົມເກົ່າອອກມາເນາະ ແລ້ວເຮົາຈະມາເລືອກເລເຢີຊົງຜົມຄືເກົ່າ ແລ້ວນຳໃຊ້ຄຳສັ່ງນີ້ ແລ້ວກໍມາເລືອກຮູບແບບທີສາມ ປັບແກນ Y ເນາະ ໃຫ້ສຸດເລີຍ ແລ້ວກໍແກນ X ໃຫ້ສຸດເລີຍເນາະ. ເຮົາມັກຈະຈັດຊົງຜົມເນາະ ເສັ້ນຊົງຜົມນີ້ເຂົ້າມາ ເສັ້ນຊົງຜົມນີ້ເຂົ້າມາ ເອົາປະມານນີ້ເນາະ ແລ້ວກົດຕິກ. ໃຫ້ສັງເກດເບິ່ງວ່າໄລ່ໄດ້ບໍ່ຊົງຜົມຂອງເຮົາ ຖ້າວ່າໄລ່ແລ້ວເນາະ ສັງເກດເບິ່ງຊົງຜົມນີ້ ຢູ່ຫົວນີ້ມັນຈະກາຍຂຶ້ນມາເນາະ. ເຮົາມາເລືອກຮູບເລເຢີຄົນເນາະ ແລ້ວກໍມາເລືອກຢາງລົບ ແລ້ວກໍລົບອອກ ລົບອອກ ລົບອອກເລີຍ ເຫັນບໍ່? ກໍຊິປະມານນີ້. ຫຼັງຈາກທີ່ໄລ່ແລ້ວເນາະ ເຮົາຮູ້ສຶກວ່າມັນໄລ່ແລ້ວເນາະ ເຮົາກະມີແຕ່ກົດເຊບເນາະ ກົດທີ່ລູກສອນ ແລ້ວກະກົດບັນທຶກ ແລ້ວກະໃຫ້ເປີດເນາະ ເປີດໄວ້ເນາະ ມັນຈະບັນທຶກແບບລາຍລະອຽດເນາະ ລາຍລະອຽດສູງເນາະ ອາດຈະເປັນຄູນ 2 ເນາະ ເລືອກເປັນຮູບແບບ PNG ເນາະ ແລ້ວກະກົດໂອເຄ. ໃຫ້ລໍຖ້າເນາະ ເພາະວ່າຈະໃຊ້ເວລາແດ່ເນາະ ເພາະວ່າຈະບັນທຶກແບບລາຍລະອຽດເລີຍເນາະ. ຖືວ່າໄດ້ແລ້ວເນາະ ເຫັນບໍ່? ຫຼັງຈາກນັ້ນກໍມີແຕ່ໃຫ້ກົດບັນທຶກເນາະ ຈະຂຶ້ນໂຄສະນາຂຶ້ນມາກໍບໍ່ເປັນຫຍັງ ລໍຖ້າຄາວໜຶ່ງ ກົດອອກໄປ. ຖືວ່າບັນທຶກສຳເລັດແລ້ວ ແລ້ວເຮົາມາເຂົ້າແອັບເມີຕູຂອງເຮົາເນາະ ກົດເຂົ້າເມີຕູ. ເລືອກຮູບເນາະ ຮູບທີ່ເຮົາແຕ່ງເມື່ອກີ້ນີ້ ແລ້ວເຮົາຈະມາປັບແຕ່ງໜ້ອຍໜຶ່ງເນາະ ບໍ່ຕ້ອງເພີ່ມໃຫ້ມັນເກີນຈິງຫຼາຍເນາະ. ເຮົາຈະມາເລືອກທີ່ປັບແຕ່ງ ແລ້ວກໍມາເລືອກທີ່ຊົງຜົມເນາະ ຜົມ ທຳຜົມນີ້ ແລ້ວກໍມາເລືອກແບບຮູບແບບຍ້ອມຜົມ ແລ້ວກໍເລື່ອນມາໃຫ້ເປັນຮູບແບບສີດຳ ແລ້ວກໍປັບຂຶ້ນມາໃຫ້ມັນໄດ້ປະມານນີ້ເນາະ ປະມານນີ້ ເຫັນບໍ່? ແລ້ວເຮົາມາເບິ່ງວ່າສີຜິວຂອງເຮົາເນາະ ໄດ້ແລ້ວບໍ່? ຖ້າຍັງບໍ່ທັນໄດ້ ເຮົາກໍມາປັບຜິວເນາະ ປັບຜິວໃຫ້ນຽນ ເອົາປະມານນີ້ ຫຼືຈະເອົາປະມານນີ້ກໍບໍ່ໄດ້ ກໍບໍ່ເປັນຫຍັງເນາະ ເອົາປະມານນີ້ເນາະ ບໍ່ໃຫ້ເກີນຈິງຫຼາຍເນາະ ເອົາປະມານນີ້ ກົດໂອເຄ. ຫຼັງຈາກນັ້ນແລ້ວກໍມີແຕ່ເຮົາກົດບັນທຶກເນາະ ລໍຖ້າຄາວໜຶ່ງ ຈະຂຶ້ນໂຄສະນາຂຶ້ນມາ ກົດປັບແຕ່ງ ເຫັນບໍ່? ມາສັງເກດເບິ່ງຮູບພາບຂອງເຮົາທີ່ເຮົາແຕ່ງເມື່ອກີ້ນີ້ ໂຕນີ້ທີ່ເຮົາແຕ່ງເມື່ອກີ້ເນາະ ທີ່ເຮົາໄດ້ປັບແຕ່ງ ໂຕນີ້ທີ່ເຮົາບໍ່ໄດ້ໄປເຂົ້າແອັບໂຕເມີຍຕູ້ເນາະ ໂຕນີ້ເປັນທີ່ເຂົ້າໄປປັບແຕ່ງຢູ່ໃນແອັບເມີຍຕູ້ເນາະ ກໍຊິໄດ້ປະມານນີ້ເນາະ. ແລ້ວຈະເຫັນເສັ້ນຂາວໆຢູ່ໃນນີ້ກໍບໍ່ເປັນຫຍັງ ກໍມີແຕ່ເຮົາມາກົດແກ້ໄຂຢູ່ນີ້ ແລ້ວກໍປັບເລື່ອນຂຶ້ນມາໂຕນີ້ນະ ຕັດອອກໄປ ກໍຊິຕັດປະມານນີ້ເນາະ ກົດບັນທຶກ ແລ້ວກໍແທນຕົ້ນສະບັບ ກໍຊິປະມານນີ້. ຖ້າຍັງຮູ້ສຶກວ່າມັນຍັງບໍ່ທັນຄົມຊັດ ກໍມີແຕ່ໄປໃຫ້ເຂົ້າໄປປັບແຕ່ງຢູ່ໃນແອັບຕົວ Remini ເນາະ ກົດເຂົ້າໄປນີ້ ໂຕນີ້ຈະເປັນໂຕຟຣີເນາະ ມັນຈະໃຊ້ເວລາແດ່ເນາະ. ກົດເຂົ້າທີ່ຮູບພາບທີ່ເຮົາແຕ່ງເມື່ອກີ້ນີ້ ກົດເຂົ້າໄປ ກົດປັບແຕ່ງ ລໍຖ້າຄາວໜຶ່ງເນາະ ເພາະວ່າຈະໃຊ້ເວລາແດ່ເນາະ ຈະໃຊ້ເວລາຢູ່ປະມານເກືອບ 30 ວິພຸ້ນແຫຼະເນາະ ບາງໂຄສະນາ. ອັນນີ້ກະໃຫ້ອົດໃຈລໍຖ້າເນາະ ເພາະວ່າເປັນຕົວແອັບຟຣີແດ່ເນາະ ຖ້າຕົວເສຍເງິນຈະບໍ່ມີໂຄສະນາຂຶ້ນມາ. ກົດຕົວກາລິກູນອອກໄປ ເຫັນບໍ່? ພາບຂອງເຮົາກະຄົມຊັດຂຶ້ນແລ້ວເນາະ ແລ້ວກະມີແຕ່ກົດເຊບຢູ່ນີ້ ກົດບັນທຶກ ລໍຖ້າ. ฉันท้อง ต้องบอกแฟน ฉันมีลูกของคุณ คุณน่ารังเกียจยีนของเธอดีกว่า คุณทำสิ่งนี้กับฉันได้อย่างไร ໂຄສະນານີ້ນະຈະປະມານຢູ່ 30 ວິເນາະ ອັນນີ້ກໍໃຫ້ລໍຖ້າເນາະ ເພາະວ່າຕົວຟຣີນີ້ມັນກະໃຊ້ເວລາ ที่รัก ฉันกลับมาแล้ว ยอมแพ้ ไม่มี ໃຊ້ເວລາດົນເນາະ ไม่มีใครเหมือนคุณ ຍັງເຫຼືອຢູ່ປະມານຢູ່ 9 ວິເນາະ ລໍຖ້າຄາວໜຶ່ງ. ຈະມີລູກສອນໃຫ້ເຮົາກົດ ກົດລູກສອນນີ້ໄປເນາະ ລໍຖ້າຄາວໜຶ່ງ ຈະມີຕົວໄອຄອນ ຕົວເລກຄູນຂຶ້ນມາເນາະ ຕົວຄູນຂຶ້ນມາ ກົດປິດອອກໄປ. ລໍຖ້າປະມານຢູ່ 30 ວິ ເຫັນບໍ່? ມັນຈະຂຶ້ນຢູ່ 30 ວິເນາະ ມັນຈະນັບຖອຍຫຼັງເນາະ ຈະນັບຖອຍຫຼັງຢູ່ນີ້ ລໍຖ້າເນາະ ຍັງອີກ 20 ວິ. ກົດປິດອອກໄປ ເຫັນບໍ່ເນາະ? ຖືວ່າສຳເລັດແລ້ວ. ແລ້ວເຮົາມາເບິ່ງພາບເນາະ ພາບຕົ້ນສະບັບກັບພາບທີ່ເຮົາໄປນຳໃຊ້ຕົວ Remini ແຕ່ງເນາະ. ຕົວນີ້ຈະເປັນພາບຕົ້ນສະບັບຂອງເຮົາ, ຕົວນີ້ຈະເປັນພາບທີ່ເຮົາໄປນຳໃຊ້ແອັບ Remini ຕົບແຕ່ງແລ້ວເນາະ ເຫັນບໍ່? ຄວາມຄົມຊັດມັນຈະແຕກຕ່າງກັນ ເຫັນບໍ່? ຈະໄດ້ລາຍລະອຽດ ແລະກະພາບຂອງເຮົາຮູ້ສຶກວ່າຄົມຊັດ ແລະກະສວຍງາມຂຶ້ນເນາະ. ສຳລັບວິທີການຕົບແຕ່ງຮູບຕິດບັດກະມີພຽງແຕ່ສ່ຳນີ້. ຖ້າເຫັນວ່າມັນເປັນປະໂຫຍດກະຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອ ເພື່ອເປັນກຳລັງໃຈແອດມິນເຮັດຄລິບໃໝ່ໆອອກມາ. ຂໍຂອບໃຈ.